ລັດຖະບານຈະສຸມໃສ່ຫຼາຍວຽກງານ ເພື່ອແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ແນໃສ່ສ້າງຄວາມເຂັ້ມແຂງຢ່າງໜັກແໜ້ນ ແລະ ສືບຕໍ່ຊຸກຍູ້ການຂະຫຍາຍຕົວເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ຫາ 6% ຕໍ່ປີ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 5 ປີ ແລະ ທິດທາງຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນມື້ວັນທີ 12 ພະຈິກນີ້ ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງຖືວ່າເປັນວຽກງານບຸລິມະສິດຂອງລັດຖະບານ ທີ່ຈະໄດ້ສືບຕໍ່ຈັດຕັ້ງຜັນຂະຫຍາຍຢ່າງໜັກແໜ້ນ ແລະ ບຸກທະລຸແນໃສ່ສ້າງຄວາມເຂັ້ມແຂງດ້ານເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ ໃນໄລຍະແຕ່ປີ 2026 ຫາປີ 2030 ຈະສຸມໃສ່ສະເໜີຄົ້ນຄວ້າ, ເຊື່ອມສານເນື້ອໃນຈິດໃຈ ແລະ ບັນດາວຽກງານຈຸດສຸມຂອງວາລະແຫ່ງຊາດ ໃນໄລຍະແຕ່ປີ 2021 ຫາປີ 2025 ເຂົ້າໃນເນື້ອໃນ ແລະ ມາດຕະການການຈັດຕັ້ງປະຕິບັດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030, ແຜນປະຕິບັດງານຂອງແຕ່ລະຂະແໜງການຕິດພັນກັບການຜັນຂະຫຍາຍມະຕິ 4 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຄົ້ນຄວ້າກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ອີງໃສ່ໝາກຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ແລະ ຄາດໝາຍດ້ານເສດຖະກິດມະຫາພາກໃນໄລຍະຕໍ່ໜ້າ. ສືບຕໍ່ຊຸກຍູ້ການຂະຫຍາຍຕົວເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ຫາ 6% ຕໍ່ປີ, ໂດຍສຸມໃສ່ການສ້າງເງື່ອນໄຂ ແລະ ປັບປຸງປັດໄຈການຜະລິດຂອງຂະແໜງການເສດຖະກິດທີ່ເປັນບຸລິມະສິດ ແລະ ເປັນປາຍແຫຼມ. ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວຕື່ມອີກວ່າ, ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ສົ່ງອອກ ຈະສືບຕໍ່ສຸມໃສ່ການສ້າງຄວາມເຂັ້ມແຂງດ້ານການຜະລິດກະສິກຳ ເພື່ອຄ້ຳປະກັນສະບຽງອາຫານໃຫ້ພຽງພໍ ແລະ ສາມາດຈໍລະຈອນສະໜອງສິນຄ້າດັ່ງກ່າວໃຫ້ທົ່ວເຖິງໃນຂອບເຂດທົ່ວປະເທດ, ໂດຍສະເພາະແກ້ໄຂບັນຫາດ້ານຕົ້ນທຶນຂອງການຂົນສົ່ງ, ສຸມໃສ່ການຜະລິດ ແລະ ສະໜອງແນວພັນພືດ ແລະ ສັດພາຍໃນໃຫ້ພຽງພໍ, ຫຼຸດຜ່ອນການນຳເຂົ້າແນວພັນພືດ ແລະ ສັດໃຫ້ຫຼາຍທີ່ສຸດ. ນອກຈາກນັ້ນ, ຍັງມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະ ເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ຢັ້ງຢືນດ້ານຄຸນນະພາບ, ການພັດທະນາໂຄງລ່າງພື້ນຖານສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນ ການປຸງແຕ່ງຢາງພາລາ, ປຸຍ ແລະ ອື່ນໆ. ການຄຸ້ມຄອງດ້ານການເງິນງົບປະມານ ຄວນສຸມໃສ່ການຂະຫຍາຍຖານລາຍຮັບພາຍໃນໃຫ້ໄດ້ໃນລະດັບ 20% ຂອງ GDP ເປັນຕົ້ນ ຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ. ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ, ໂດຍສະເພາະຕິດພັນກັບໂຄງການລົງທຶນສຳປະທານຕ່າງປະເທດ ແລະ ສືບຕໍ່ເລັ່ງການຫັນເປັນທັນສະໄໝຂອງວຽກງານການເງິນສັດໃຫ້ໄດ້ຫຼາຍທີ່ສຸດ. ນອກຈາກນັ້ນຍັງມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະ ເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ຢັ້ງຢືນດ້ານຄຸນນະພາບ, ການພັດທະນາໂຄງລ່າງພື້ນຖານສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນ ການປຸງແຕ່ງຢາງພາລາ, ປຸຍ ແລະ ອື່ນໆ. ການຄຸ້ມຄອງດ້ານການເງິນງົບປະມານ ຄວນສຸມໃສ່ການຂະຫຍາຍຖານລາຍຮັບພາຍໃນໃຫ້ໄດ້ລະດັບ 20% ຂອງ GDP ເປັນຕົ້ນ ຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ. ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ, ໂດຍສະເພາະຕິດພັນກັບໂຄງການລົງທຶນສຳປະທານຕ່າງປະເທດ ແລະ ສືບຕໍ່ເລັ່ງການຫັນເປັນທັນສະໄໝຂອງວຽກງານການເງິນ. ຈະສ້າງເງື່ອນໄຂໃນການປັບໂຄງສ້າງດ້ານລາຍຈ່າຍ, ເຊິ່ງສາມາດມີແຫຼ່ງທຶນຊຳລະໜີ້ສິນ ແລະ ຈັດສັນເຂົ້າສູ່ການພັດທະນາເສດຖະກິດສັງຄົມໃຫ້ໄດ້ຫຼາຍຂຶ້ນ, ໄປຄຽງຄູ່ກັບການສຸມໃສ່ປັບປຸງປະສິດທິຜົນດ້ານລາຍຈ່າຍງົບປະມານຢ່າງມີຈຸດສຸມ, ສຸມໃສ່ການແກ້ໄຂໜີ້ສິນສາທາລະນະໃຫ້ຜ່ອນຄາຍລົງ, ໂດຍສຸມໃສ່ການຈຳກັດການເບີກຖອນເງິນກູ້ຢືມ, ຂົນຂວາຍນຳໃຊ້ແຫຼ່ງທຶນທີ່ບໍ່ແມ່ນລັດວິສາຫະກິດ ແລະ ປັບໂຄງສ້າງໜີ້ ໂດຍການຕໍ່ອາຍຸ ຫຼື ກູ້ຢືມໃນເງື່ອນໄຂທີ່ມີຕົ້ນທຶນຕ່ຳກວ່າເພື່ອຊຳລະໜີ້ສິນ ແລະ ອື່ນໆ. ຄຽງຄູ່ກັນນັ້ນ, ຈະສືບຕໍ່ສ້າງຄວາມເຂັ້ມແຂງດ້ານເງິນຕາ, ໂດຍສຸມໃສ່ການປັບປຸງນິຕິກຳ, ເຄື່ອງມື ແລະ ກົນໄກການຄຸ້ມຄອງເງິນຕາໃຫ້ພຽງພໍ ແລະ ມີປະສິດທິຜົນສູງ, ດັດປັບບັນດາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງລັດ ເຮັດໃຫ້ສາມາດຊີ້ນຳຕະຫຼາດໄດ້ດີ, ດັດປັບອັດຕາເງິນແຮ່ພາກບັງຄັບໃຫ້ສອດຄ່ອງໃນແຕ່ລະໄລຍະ.